ໂອ້ ເປັນໄດ ເຂົ້ານ້ຳໜຶ້ງສຸກລະ? ໂດຍ ສຸກແລ້ວ ສຸກແລ້ວ. ໂອ້ ໜຶ້ງແຕ່ເຊົ້າອີ່ຫຼີພວກເຮົານີ້ເນາະ. ໂດຍ ຫຼອດໄຟຂະໜາດຂອງຂ້ອຍກໍຍັງບໍ່ໄດ້ຮອດອັນ 10 ໂມງຊ້ຳ ຢູ່ເຮືອນຂ້ອຍນະ ຂ້ອຍ ມັນບໍ່ແດດ. ເອີ ມັນຝົນຕົກ. ແມ່ນຫຍັງອ້າຍ? ເພິ່ນລຸກຕຽມເຂົ້າ ແມ່ນຫຍັງ? ປ້ອນເຂົ້າລູກແຕ່ເຊົ້າແຕ່ເດິກ ບ່າວຄຳຫຼ້າ ຢ່າແອບແມ ໃຊ້ຊີວິດແບບຢູ່ກັບລູກນ້ອຍສອງຄົນ ເບິ່ງດູ ໜາວບໍ່ກີ້? ໜາວຕິ? ນ້ອງແມັກໜາວ ພີ່ນ້ອງເອີຍ. ອັນນີ້ບ່ອນຢູ່ບ່ອນນອນເພິ່ນເປື້ອນ. ໂອ້ ໜາວບໍ່? ກິນຫຍັງແລ້ວເຈົ້ານະ? ເບິ່ງ ຊິເອົາຂະໜົມໃຫ້ກິນນີ້. ນີ້ເດ້ ຂະໜົມ ໃຫ້ນ້ອງແມັກກິນໃຫ້ຫຼາຍ ໄວ້ໃຫ້ອີກບັດຕອນເວັນ ພີ່ນ້ອງເອີຍ. ຂະໜົມນວມແບບມັນມີໄສ້ນະ. ເອົາ ນ້ອງແມັກ ກິນບໍ່? ຂອບໃຈເດີແມ່ ນົບມືເອົາ. ຂອບໃຈເດີແມ່ ບໍ່? ຕາມເຊີເລີຍ. ເອີ ມັກແບບນີ້. ເບິດບໍ່ຜູ້ດຽວ ສວດຖ້ວຍນີ້? ເບິດ. ເອີ ເປັນກຳລັງກິນອີ່ຫຼີອັນນີ້ ສວດຖ້ວຍໃຫຍ່ ເດີນກິນແບບນີ້ເລີຍ. ເດ້ ຕັ້ງຝາກະຕຸກນີ້. ເອີ ມາເດີ ກິນເຂົ້າ. ຮ້ອງ FC ບໍ່? ໂດຍ. ກິນ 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 ນັ່ງຍໍໆກິນເນາະ. ນີ້ ຝົນກະຕົກແຮງເຮີ້ຍ. ບໍ່ບອດບໍ່ມາດອກ ຝົນຕົກແຮງວ່າ ເຂົາບໍ່ມາດອກ ກໍໄດ້ຢ່າງໜ້ອຍ. ແມງ ຢາກຊິກິນກັບຫຍັງຊະ? ມັນບໍ່ຢາກ. ເອີ ມັນເປັນໄຂ້ ຄຳຢາກມັນແອວເລີຍບໍ່? ໂດຍ. ເປັນໄຂ້ເນາະເພິ່ນນະ. ຢ່າແຂ່ງຝົນເດີບາດນີ້ ມັນເປັນມາຍາກເທົ່າໃດຫະ. ຄຳບໍ່ເຊົາລະໄປເອົາເງິນນຳແມ່ແວະມາໃສ່. ແມ່ນຢູ່ດອກ ຄັນມັນຊິດີງ່າຍມັນຍາກໃດ໋ ມີແຕ່ວ່າກັນໄວ້ກ່ອນ ບໍ່ໃຫ້ແຂ່ງຝົນ. ບໍ່ໃຫ້ແຂ່ງນະມື້ນີ້ ວານເບິດມື້ ມື້ຊືນເບິດມື້ ແຂ່ງເນາະ. ມື້ນີ້ເອງເດ້ ຕົກແຕ່ຄືນນີ້ຝົນ ຍັງບໍ່ຢ່າຢູ່ ຕົກແຕ່ເຊົ້າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງເອີຍ ເປີດພາບຂຶ້ນ ຍາມເຊົ້າໆ ຝົນຕົກລິນທັງຄືນເລີຍ ພີ່ນ້ອງເອີຍ. ປາດເຕີ ໂພດກະເຫຼືອວ່າຝົນຕົກ ບ່າວບອດກະເລີຍມື້ນີ້ອອກມາດູທາງດູລາດລາວ ເອົາລົດຈັກແລ່ນອອກມາກ່ອນແຕ່ເຊົ້າໆ ພີ່ນ້ອງເອີຍ. ປາດໂທ້ ຝົນຕົກທັງເວັນທັງຄືນ ມາຮອດບ່າວຄຳຫຼ້າເພິ່ນກະກຳລັງເຮັດຫຍັງອັນນີ້? ລູກນີ້ກິນເຂົ້າ. ອ້າວ ສະບາຍດີ. ສະບາຍດີ. ເອົາ ຕິດໄມກັນ ຕິດໃສ່ເສື້ອເລີຍບໍ່? ຕິດໃສ່ພີ້ ຈັ່ງດີຝົນບໍ່? ໂດຍ. ກຳລັງກິນເຂົ້າຫຍັງອັນນີ້? ເອີ ແກງເຫັດແຕ່ວານນີ້ບໍ່ໄດ້ກິນເລີຍ. ເອີ ວ່າຊິເອົາສູ່ເຂົາວ່າແສນ ບັດລືມ. ກຳລັງຊິຕົ້ມໝີ່. ໂດຍ. ໂອ້ ເປັນໄດ ເຂົ້ານ້ຳໜຶ້ງສຸກລະ? ໂດຍ ສຸກແລ້ວ ສຸກແລ້ວ. ໂອ້ ໜຶ້ງແຕ່ເຊົ້າອີ່ຫຼີພວກເຮົານີ້ເນາະ. ໂດຍ. ຫຼອດໄຟຂະໜາດຂອງຂ້ອຍກໍຍັງບໍ່ໄດ້ຮອດອັນ 10 ໂມງຊ້ຳ ຢູ່ເຮືອນຂ້ອຍນະ ຂ້ອຍ ມັນບໍ່ແດດ. ເອີ ມັນຝົນຕົກ. ແມ່ນຫຍັງອ້າຍ? ເພິ່ນລຸກຕຽມເຂົ້າ ແມ່ນຫຍັງ? ປ້ອນເຂົ້າລູກແຕ່ເຊົ້າແຕ່ເດິກ ບ່າວຄຳຫຼ້າ ຢ່າແອບແມ ໃຊ້ຊີວິດແບບຢູ່ກັບລູກນ້ອຍສອງຄົນ ເບິ່ງດູ ໜາວບໍ່ກີ້? ໜາວຕິ? ນ້ອງແມັກໜາວ ພີ່ນ້ອງເອີຍ. ອັນນີ້ບ່ອນຢູ່ບ່ອນນອນເພິ່ນເປື້ອນ. ໂອ້ ໜາວບໍ່? ກິນຫຍັງແລ້ວເຈົ້ານະ? ເບິ່ງ ຊິເອົາຂະໜົມໃຫ້ກິນນີ້. ນີ້ເດ້ ຂະໜົມ ໃຫ້ນ້ອງແມັກກິນໃຫ້ຫຼາຍ ໄວ້ໃຫ້ອີກບັດຕອນເວັນ ພີ່ນ້ອງເອີຍ. ຂະໜົມນວມແບບມັນມີໄສ້ນະ. ເອົາ ນ້ອງແມັກ ກິນບໍ່? ຂອບໃຈເດີແມ່ ນົບມືເອົາ. ຂອບໃຈເດີແມ່ ເວົ້າພ້ອມ. ເອີ ໃຜເອົາໃຫ້ນະ ບ່າວບອດບໍ່? ເອີ ກິນບາດນີ້ ຢ່າໃຫ້ມົດຂຶ້ນເດີ. ຂ້ອຍໄປນຳພໍ່ເຈົ້າກ່ອນ ພໍ່ເຈົ້າເຮັດກິນຢູ່. ຝົນຕົກ ຫຼົບຝົນກ່ອນເຖາະ. ໂອ້ ສະບາຍເນາະ ຫຼົບຝົນໄດ້ດີເນາະ. ໂດຍ. ເຮັດແລ້ວເນາະ. ໂດຍ. ເຂົາບໍ່ແຊນໄປມາບໍ່? ຍັງແຫຼະເນາະ. ອາດຊິທັນໄດ້ມາຈັກຄົນ ເຫັນວ່າກໍໄດ້. ໂອ້ ບໍ່ ສຸມາ ໄປນັ່ງ ນັ່ງຫັ້ນລະ ຜິງໄຟ ຂ້ອຍກໍຊິມາຜິງນຳນີ້ ແຂ່ງຝົນມາຂ້ອຍກໍໄດ້ ປຽກໝົດເນາະ. ໂດຍ. ຟືນຕິບໍ່ມີເນາະ. ເອີ ເກັບຟືນປຽກເຂົາເລີຍ. ກິນບໍ່ລວກໝີ່ບໍ່ບອດ? ຮະ? ລວກໝີ່. ລວກໝີ່. ໂດຍ. ຕົ້ມໝີ່ສູ່ຂ້ອຍກິນບໍ່ດຽວນີ້? ອ້າວ ຄືນນີ້ກໍເຫັນອັນ ກິນບຸບເຟບໍ່? ບຸບເຟເດ້ ບຸບເຟມີເດ້. ກັບທີມງານເດ້. ໂດຍ. ໂອ້ ຢູ່ຈົນຄ່ຳເລີຍບໍ່ ບ່າວແສນນະ? ຢູ່ຈົນມືດ ຈົນ 7 8 ໂມງ. 7 8 ໂມງພຸ້ນ. ໂດຍ. ພີ່ນ້ອງເອີຍ ບ່າວແສນ ບ່າວສາລີ ແລ້ວກໍບ່າວຈິດ. ນັ່ງລົງ ມັນບໍ່ເຫັນຫົວເດ້ ກ້ອງຂ້ອຍຕັ້ງຢູ່ນັ້ນນະ. ສາມຄົນ. ເພິ່ນຢູ່ຈົນເດິກເນາະ. ໂດຍ. ເປັນ 7 ໂມງປາຍ ຊິເຂົ້າ 8 ໂມງເມືອ ບໍ່ໄດ້ກິນເຂົ້າ. ກິນຕົ້ມໝີ່ຢູ່ນີ້ເລີຍ. ໂດຍ. ນັ່ງກິນໃນໃສຫັ້ນນະ? ຢູ່ຜາຢາງ. ເອີ ປູຜາຢາງນັ່ງກິນເລີຍ. ໂດຍ. ອັນນີ້ຝົນບໍ່ຕົກເນາະ. ຂ້ອຍກໍວ່າຊິອອກຊື້ຕຽງ ຂ້ອຍເອົາລົດຈັກແລ່ນອັນ ອອກມາເບິ່ງທາງກ່ອນບາດນີ້ນະ ທາງຢ້ານນ້ຳຖ້ວມໃນຫ້ວຍນີ້ແດ່ເນາະ. ຄືນນີ້ຝົນຕົກແຮງເດ້ ຈົນແຈ້ງຢູ່ພີ້ເດ້. ບໍ່ປານໃດວ່າທາງນີ້ ບໍ່ຕົກເລີຍ ຫາກໍມາຕົກກ່ອນຊິແຈ້ງນີ້. ສະແດງວ່າອັນຫຼັບບໍ່ຕື່ນນະວ່າ ເພິ່ນເວົ້າ. ບໍ່ ເມື່ອຍຢູ່ກ່ອນຊິແຈ້ງ. ເອີ ບໍ່ຕົກ ລູກໄຫ້ ໄຫ້ ບໍ່ສະບາຍ. ລູກເປັນໄຂ້. ມັນຫຼິ້ນນ້ຳຫຼາຍໂພດວານ. ມັນແຂ່ງຝົນເດ້ວານນີ້ເນາະ. ໂດຍ. ແຂ່ງຝົນຍູ້ລົດຫຼິ້ນຢູ່. ມື້ນີ້ບໍ່ໃຫ້ອອກຈາກເຮືອນເດີມື້ນີ້. ໂດຍ. ອັນຕະລາຍອີ່ຫຼີ ຈັ່ງເວົ້ານະ. ຢູ່ 3-4 ມື້ລະແຂ່ງ. ຊິຕົ້ມໝີ່ກິນສອງຫໍ່ຜູ້ດຽວ. ສອງຫໍ່. ນະ ຖື ເຈົ້າແກະແບບໃດ ແກະໝີ່ນະ ດຶງຄໍຄືກັນຢູ່ບໍ່? ບໍ່ດຶງຄໍເລີຍ. ກະດຶງຄໍລະນີ້. ດຶງເພື່ອຊິອອກ. ຮະ ມັນຊິເພື່ອຫຍັງ? ເອົາໄປ. ບໍ່ໄດ້ດຶງໃຫ້ຕີຂາພວກລະ. ເຈົ້າບໍ່ຮັກມັນກິນຍາກໃດ. ເອົາ ນີ້ຕ້ອງຖິ້ມໃສ່ຂະຫຍະເນາະ. ໂດຍ. ໂອ້ ລຳບາກພີ່ນ້ອງເອີຍ ຍາມຝົນນີ້ ໄປໃສກໍໄດ້ເດ້. ສຽງສັງກະສີກໍດັງທາດໆແລ້ວນີ້. ນີ້ນ້ອງມາວັດໃສ່ເສື້ອກັນຝົນລຸຍມາເລີຍ. ນ້ອງແມັກຢູ່ເທິງຖຽງ ຝົນກໍແຮງ. ນະ ສາຍຄາເລັ່ງໂຈກຢູ່ພີ່ນ້ອງ ລິນໝົດມື້ໝົດເວັນເດ້ນີ້. ເບິດມື້ຢູ່ມື້ນີ້. ຂ້ອຍໃສ່ເສື້ອກັນຝົນອອກມາເຊົ້ານີ້ຫັ້ນເດ້. ກະເຊີນຊິບໍ່ໄດ້ມຸງໃນນີ້ເນາະ. ໂດຍ. ມີຮອດຫວ່າງດັງໄຟ. ໂຈດຖິ້ມເລີຍບໍ່ດຽວນີ້? ເອົາເຮັດໃຊ້ປະໂຫຍດ ເຮັດຟືນເລີຍ. ໂດຍ. ບໍ່ມີຟືນດັງລະພີ່ນ້ອງ ຝົນຕົກ. ຟືນນີ້ກໍເອົານຳເພິ່ນເມື່ອວານນີ້ເນາະ. ໂດຍ. ພີ່ນ້ອງ ເພິ່ນກໍພາເຂົ້າວັງນີ້ພ້ອມ. ໂອ້ ໃຊ້ຊີວິດໄປຊະກ່ອນ ສອງພໍ່ລູກ. ມັນຢາກຮົ່ວໄອ້ບ່ອນນັ້ນນະ ເຂົາຕອກຂອງລຸ່ມໂພດ. ຢູ່ເທິງນະບໍ່? ໂດຍ. ຝັງໃຫ້ນະນີ້. ເອີ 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 ຫັ້ນ. ຕຳເຫຼັກກະປູນີ້ເສັດແລ້ວເດ້ນີ້. ລູກໄດ້ກິນເຂົ້າຫຍັງແລ້ວບັດນີ້? ຍັງ. ລູກກໍຍັງ? ຍັງ. ອໍ. ສະແດງວ່າລູກໜຶ້ງແຕ່ເດິກອີ່ຫຼີເຂົ້ານີ້ ມັນສຸກແລ້ວ. ຂ້ອຍກໍວ່າອອກຈາກເຮືອນແຕ່ 6 ໂມງພຸ້ນ ມາພັດລົດຂ້າມນ້ຳບໍ່ໄດ້ ຢູ່ໃນຫ້ວຍບັນເດື່ອນະ ຂີ່ຂ້າມບັດດັບກາງນ້ຳ ໄດ້ໄປໃຫ້ເຂົາເປົ່າລີນອອກອີກ ຊຸບບັກໄກໆ ໄປຮ້ານສ້ອມນະ. ຢູ່ບ່ອນໃດບັນເດື່ອ ຢູ່ບ່ອນໃດວະ? ອ້າວ ນ້ຳຖ້ວມທາງວະ? ຂ້ອຍຄິດວ່າຢ້ານມັນຖ້ວມໃນຫ້ວຍໂຕນີ້ພ້ອມເດ້ວະ. ສາມມື້ພຸ້ນໃດ ໃນນີ້ໃດ ໂດຍ ວ່າດອກ ກໍມາລັດສາມມື້ໃດ. ໂອ້ ຂ້ອຍຊິເມືອໄດ້ບໍ່ຊັ້ນນະ? ສາມມື້ໃດ ບໍ່ເບິດເດ້ ຢ່າງໄວສຸດກໍສອງມື້. ແມ່ນຢູ່ດອກ ຄັນເດືອນ 9 ເດືອນ 10 ເວົ້ານະ. ເອົາ ຝົນລິນນີ້ບໍ່ແມ່ນເວົ້າໃດ ບໍ່ເຊື່ອຖາມໂລດ ຂ້ອຍແມ່ກໍສາມມື້. ຂ້ອຍອຸກໃຈເດ້ ຈະຖ່າຍຄລິບນີ້ ຄລິບໜຶ່ງຂ້ອຍເມືອໄດ້ ແຕ່ຂ້ອຍກໍຢ້ານທາງອັນນັ້ນບໍ່ໄດ້. ຄົນມັນໄດ້ລັດພີ້ແລ້ວແມ່ນສາມມື້ເລີຍ. ນະ ໄດ້ນອນນຳເຈົ້າສາມຄືນແລ້ວ ເອົາແລ້ວ ເມຍຂ້ອຍວ່າໄປນອນໃສອີກ ພັດວ່າ. ບໍ່ບົດໄປຫາຜູ້ສາວແລ້ວ. ເມຍໂທນຳແມ່ນເນາະ. ຮະ ເຈົ້າບໍ່ໄດ້ໃສ່ໄຂ່ບໍ່? ກໍບໍ່ນົວແລ້ວ. ໃສ່ໄຂ່ແບບມັນແຂນ. ຮະ? ນ້ຳມັນແຂນ. ແລ້ວບໍ່ຄັກນຳນ້ຳແຂນນະບໍ່? ໂດຍ. ເອີຍ ກິນຜູ້ດຽວໄປໃສ່ໄຂ່ໄດ້ ເຂົາກິນນຳໝູ່ໃສ່. ກິນກັບເຂົ້າບໍ່ແສນມື້ຄືນນີ້ ພໍດີຫົກຫໍ່. ຫົກຫໍ່ ສີ່ຄົນ. ໂດຍ. ບ່າວສາລີ ບ່າວຈິດ ບ່າວແສນ ສາມ ເຈົ້າຜູ້ໜຶ່ງ ສີ່. ໂດຍ. ຂີ້ນ້ອຍຊະ ບໍ່ໄດ້ກິນບໍ່ນ້ອງແມງ? ບໍ່ກິນ. ເສຍດາຍບໍ່ມີບ່ອນນັ່ງໄດ້ ຢູ່ໂກະຢູ່ເນາະ. ໂດຍ. ຟ້າຝົນພີ່ນ້ອງເອີຍ ບ່າວບອດກໍວ່າຊິຊື້ຕຽງມາ ກໍເພາະວ່າເອື້ອຍພິມເພິ່ນໃຫ້ຫາເງິນມາໄດ້ສອງມື້ແລ້ວ ໃຫ້ໄປຊື້ຕຽງວ່າ ແລ້ວກໍຍັງຟ້າຝົນລິນຢູ່. ໂອ້ຍ ເຈົ້າກິນແລ້ວເຂົ້າບໍ່ບອດ? ຂ້ອຍຍັງແລ້ວ ຂ້ອຍກໍໄດ້ ຂ້ອຍອອກມາແຕ່ເຊົ້າ ຂ້ອຍຫາກບໍ່ທັນຢາກເນາະ ກິນໂລດແລ້ວເຈົ້າ. ຕົ້ມໝີ່ ຄັນຈ້ອງບໍ່ມີເນາະ. ຂ້ອຍມີຢູ່ລົດຂາວພຸ້ນ ຄັນຈ້ອງ ບໍ່ໄດ້ຖືມາ ບໍ່ໄດ້ຖືມາແລ້ວເນາະ ມັນກໍຖ່າຍຄລິບຮອບໆບໍ່ໄດ້ແລ້ວນີ້ພີ່ນ້ອງເອີຍ ວ່າຊິຣີວິວໃຫ້ FC ເບິ່ງກໍໄດ້. ຄັນຈ້ອງເຂົາເຈົ້າພຸ້ນແຫຼະ. ຮະ? ຄັນຈ້ອງເຂົາເຈົ້າພຸ້ນແຫຼະ. ອ້າວ ຂອງເພິ່ນກໍໃຜຊິກ້າເນາະ. ເອົາໄດ້ບໍ່? ຮະ? ຢາກໄດ້ກັ້ງບໍ່? ເພິ່ນບໍ່ໄດ້ໃຊ້ງານບໍ່? ຍັງ. ອ້າວ ຄືບໍ່ເຄີຍເຫັນຄົນມາແຕ່ໃສນະ? ຄືພີ່ນ້ອງເຂົາເຈົ້າ. ຮະ? ພີ່ນ້ອງເຂົາເຈົ້າ ຜູ້ອັນນັ້ນກໍ ປອກໜໍ່ໄມ້ນະກໍຜົວແລ້ວລູກເຂົາກໍ. ໂອ້ ໄປໆ ເຂົ້າໃນພຸ້ນ. ຮະ? ບໍ່ເອົາກໍຢ່າກ້ອງນະ ອັນຈ້ອງນະ ຂ້ອຍຊິເຂົ້ານັ່ງລີ້ຢູ່ໃນຄືກັນ. ຫຼືເຈົ້າຊິຢືນກິນບໍ່? ໂອ້ຍ ຢືນກິນເດ້. ຢືນກິນ? ໂດຍ. ເຂົ້າໃນຢ້ານມັນເປື້ອນ. ເອີ ເອົາແລ້ວແຕ່ຊະ. ເຂົ້າແລກກ່ອນ. ສະດວກແບບໃດລະຈັດການ ເຈົ້າຊິຢືນກິນໃນນີ້. ເຂົ້າໃນພຸ້ນແຫຼະໄປ. ອັນນັ້ນ ທຳລະ ຫງາຍເອົາກະພຸຍໂຕ່ງນ້ຳແມ. ບໍ່ໄດ້ໃຊ້ຍ້ອນເດ້ນີ້ ນ້ຳໃສ. ເອົາ ປະໃຫ້ມັນຂີ້ດິນອອກກ່ອນເນາະ. ເກີບໂບກໄປຊື້ໃຫ້. ເອີ ໄດ້ເລື່ອງແລ້ວນີ້. ຝົນມັນແຮງເນາະ. ໂດຍ. ເອີ ໂພດກໍເຫຼືອຝົນພີ່ນ້ອງເອີຍ. ສອງຕິບ ຜູ້ໜຶ່ງເຂົ້າກິນຜູ້ດຽວນະ. ເອີ ເຜື່ອຕອນແລງເລີຍຫວາ? ໜຶ້ງເຜື່ອຕອນແລງເລີຍ. ໂດຍ. ໃສ ອຸ່ນບໍ່? ເອີ ອຸ່ນ. ເດະ ເຮັດຫຍັງຫັ້ນນະ? ຈານໃສ່ເລີຍບໍ່? ຈານໃສ່ເລີຍ. ເອີ ມັກແບບນີ້. ເບິດບໍ່ຜູ້ດຽວ ສວດຖ້ວຍນີ້? ເບິດ. ເອີ ເປັນກຳລັງກິນອີ່ຫຼີອັນນີ້ ສວດຖ້ວຍໃຫຍ່. ເດີນກິນແບບນີ້ເລີຍ. ເດ ຕັ້ງຝາກະຕຸກນີ້. ເອີ ມາເດີ ກິນເຂົ້າ. ຫ້ອງ FC ບໍ່? ໂດຍ. ກິນ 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 ນັ່ງຍໍໆກິນເນາະ. ນີ້ ຝົນກໍຕົກແຮງເຮີ້ຍ. ບໍ່ບອດບໍ່ມາດອກ ຝົນຕົກແຮງວ່າ ເຂົາບໍ່ມາດອກ ກໍໄດ້ຢ່າງໜ້ອຍ. ແມງຈະຊິກິນກັບຫຍັງຊະ? ມັນບໍ່ຢາກ. ເອີ ມັນເປັນໄຂ້ ຄັນມັນຢາກມັນແອວເລີຍບໍ່? ໂດຍ. ເປັນໄຂ້ເນາະເພິ່ນນະ. ຢ່າແຂ່ງຝົນເດີບາດນີ້ ມັນເປັນມາຍາກເທົ່າໃດຫະ. ຄັນບໍ່ເຊົາແລ້ວໄປເອົາເງິນນຳແມ່ແວ່ມາໃສ່. ແມ່ນຢູ່ດອກ ຄັນມັນຊິດີງ່າຍມັນຍາກໃດ໋ ມີແຕ່ວ່າກັນໄວ້ກ່ອນ ບໍ່ໃຫ້ແຂ່ງຝົນ. ບໍ່ໃຫ້ແຂ່ງນະມື້ນີ້ ວານເບິດມື້ ມື້ຊືນເບິດມື້. ແຂ່ງເນາະ. ມື້ນີ້ເອງເດ້ ຕົກແຕ່ຄືນນີ້ຝົນ ຍັງບໍ່ຢ່າຢູ່. ຕົກແຕ່ເຊົ້າ. ໂພດເຫຼືອດອກ ຝົນກໍຝົນແທ້ ໆ. ບໍ່ບອດມາແຮງ ຜົມກໍມາ ຂີ່ລົດມາ ບໍ່ໄດ້ແຮງປານນີ້ເນາະ. ໂດຍ. ມາຮອດວ່າໂຍນລົງມາ ໂຍນລົງມາ. ໜ້າດຽວໜຶ່ງຕຽງກັນນະພີ່ນ້ອງ ເຮົາຊິໄປຊື້ມາໃນວາງນັ່ງນີ້ພໍໄດ້ເຈົ້າກິນເນາະ. ໂດຍ. ລ້າງຖ້ວຍລ້າງບ່ວງ ຈັກຊິເຮັດບ່ອນໃດ ເປື້ອນແຮງພີ່ນ້ອງ ກໍຝົນຕົກ. ຫຼາຍບໍ່ນ້ຳຫ້ວຍທາງນີ້? ນ້ຳຫ້ວຍຢູ່ທາງກໍມາບ້ານເດື່ອສະຫຼາຍແລ້ວ ຄິດງໍຢູ່ ຂາເມືອນີ້ຊິບໍ່ໄດ້ກ່ຽວເຊໂນພຸ້ນບໍ? ກ່ຽວຕົວໃດ? ເອົ້າ ມັນຂ້າມຫ້ວຍບໍ່ໄດ້ ເມືອທາງດຳເຊໂນພຸ້ນແຫຼ້ວ. ເອີ ໂຄ້ງພຸ້ນແຫຼະ ລັດໃສ່ ອອກໄປສາຍທາງເລກ 10 ສຸດເລີຍ. ແມ່ນ. ມັນໃສ່ແຕ່ທາງເລກ 10 ກໍກ່ຽວຂຶ້ນພຸ້ນເນາະ. ປາດຕະ ໄກໄດ໋ 2 ຊົ່ວໂມງ. ຄັນລັດຫ້ວຍບໍ່ໄດ້ແລ້ວລະ ມັນຫັກ ຂ້ອຍກໍຟ້າວເມືອແລ້ວ ຖ່າຍຄລິບຈົບ ຂ້ອຍກໍເມືອແລ້ວ. ນ້ຳຫ້ວຍນີ້ຫຼາຍບໍ່? ຫ້ວຍໂຕນີ້ຍັງບໍ່ຫຼາຍ ໂຕນີ້ນະ ທາງເຂົ້າບ້ານນະ. ເຄິ່ງຝັ່ງແລ້ວບໍ່? ເອົາ ສົດກິນ ແບບອັນພີດອີດແຫຼກ ຫຼືວ່າໂກ້ອີສານພາແດກ ຄາວດຽວນະ ບໍ່ໄດ້ຮອດນາທີໄດ້ກິນຖ້ວຍໜຶ່ງ. ຂອງມັນລິນໄປນີ້ ລິນຊ່ຳນີ້ນະ ສອງມື້. ຖ້ວມບໍ່ບາດນະ? ໂດຍ. ຕີນເຈົ້າເປື່ອຍ ໃສ່ເກີບໂບກຢູ່ຫັ້ນ ມັນອັບຊື້ນເດ້ ມັນຫາກຍ່າງງ່າຍເນາະ. ໂດຍ. ສຳລະພີ່ນ້ອງເອີຍ ນັ່ງກິນເຂົ້າ. ຄືນນີ້ກິນຕົ້ມໝີ່ລະຢ່າບໍ່? ຄືນນີ້ກໍໄດ້ ກິນຕົ້ມໝີ່ກັບເຂົ້າ. ມື້ນີ້ກໍກິນຕົ້ມໝີ່ກັບເຂົ້າອີກແລ້ວ. ໂດຍ. ປີ້ງໄກ່ແດ່ຄືນ. 8 ໂມງລະ. ຫຶ? ວ່າຍັງເຊົ້າຢູ່ກໍ 8 ໂມງລະ. ລຸງເສີດນີ້ລາວເຄີຍເຮັດອັນນັ້ນຢູ່ບໍ່? ເຄີຍເຮັດອັນງານກໍ່ສ້າງຢູ່ບໍ່? ບໍ່ເຄີຍກໍ ບໍ່ເຄີຍໄດ໋. ບໍ່ຮູ້ນຳລາວເນາະ. ລາວຊິໄປຖາມລາວເບິ່ງ. ໄປຖາມແມ່ໆ ໃຜກໍ່ເຮືອນລາວບໍ່? ຮະ? ເຮືອນລາວໃຜກໍ່ວະ? ເຮືອນລາວຫັ້ນແຫຼະເນາະ. ລາວກັບນ້ອງຊາຍລາວບໍ່? ວ່າແຕ່ເບິດອີ່ຫຼີ ຊວດຖ້ວຍນີ້ເນາະ ວ່າເວົ້າຫຼິ້ນໆຊື່ໆນີ້. ເນາະ ພີ່ນ້ອງເອີຍ ຝົນຕົກຟ້າລົງ. ບ່າວບອດກໍຊິໄດ້ຈົບຄລິບຊະກ່ອນພີ່ນ້ອງເອີຍ. ຝົນຕົກ ຫາຫຼົບຝົນກ່ອນຈັກເລັກຈັກນ້ອຍ. ມັນບໍ່ມີບ່ອນນັ່ງ ຂັດຂາຂັດແຂ້ງໝົດແລ້ວນີ້ເນາະ. ໂດຍ ຢູ່ນີ້ກໍຝົນຟ້ານີ້. ຢູ່ນີ້ລະບໍ່? ຊ່ຳນີ້ແຫຼະ ແກ້ໄຂໄປກ່ອນຊື່ໆ ເຮີ້ຍ. ໂດຍ ຢູ່ໄປມັນຈຳເປັນເດ້ ແຕ່ເກົ່າແຮງບໍ່ມີບ່ອນຢູ່. ໂຕ ພີ່ນ້ອງ ໂຕ ລູກຊາຍກໍຮູ້ຄວາມເດ້ ບັດນີ້ນອນຫົ່ມຜ້າເສີຍເນາະ. ໂດຍ ບໍ່ສະບາຍ ເມື່ອຍ. ພີ່ນ້ອງ ຄລິບນີ້ກໍຊິຂໍຈົບຄລິບຊ່ຳນີ້ຊະກ່ອນເດີ. ລໍເບິ່ງຄລິບຕໍ່ໄປວ່າຈະເປັນຈັ່ງໃດກໍໄດ້ ລໍຕິດຕາມຮັບຊົມນຳກັນ ຕິດຕາມຊີວິດຂອງບ່າວຄຳຫຼ້າກັບລູກຊາຍທີ່ດຽວດາຍ ບໍ່ມີໃຜສົນໃຈ ພີ່ນ້ອງເອີຍ.